ສະບາຍດີເນາະ, ມື້ນີ້ເຮົາກໍຊິມາ ພາມາເລາະລັດປາເນາະ, ປາຂຶ້ນ ຝົນຕົກໃໝ່ ຝົນຕົກແຮງເນາະ. ນີ້ເດ້ ເຮົາເຫັນແລ້ວໂຕໜຶ່ງເນາະ ລອຍຂຶ້ນ ປາເຊື່ອມເນາະ ປາເຊື່ອມນ້ອຍ ໂຕສ່ຳສອງນິ້ວມືນີ້ແຫຼະ. ໂອ້ ຫຼາຍໆໆໆ ພຸ້ນ ສາມສີ່ໂຕພຸ້ນພີ່ນ້ອງ ພຸ້ນ. ປາໂທ້ ຫຼາຍໆໆ ພຸ້ນ ນ້ຳພໍດີເອົາເນາະ ນ້ຳນ້ອຍໆ. ດຽວເຮົາຊິພາເລາະເບິ່ງກ່ອນເນາະ. ໂຕ ຫຼາຍໆໆ. ໂຕນັ້ນກໍໄດ້. ໂອ້ ເປັນຄູ່ ເປັນຄູ່ຢູ່ເນາະ. ໂອ້ ປາເຊື່ອມຂຶ້ນ ປາເຊື່ອມຂຶ້ນ ມັນຢາກຂຶ້ນໄຂ່. ເຮົາກໍເລາະໄປອີກເນາະ ເລາະໄປອີກ. ດຽວ ມັນຊິມີຫຼືບໍ່? ດຽວໆ ເຮົາເຫັນອີກແລ້ວຮະ ສອງໂຕ ສາມໂຕພຸ້ນເນາະ. ປາໂທ້ ມີແຕ່ປາເຊື່ອມທັງນັ້ນ ປາເຊື່ອມແມ່ໄຂ່ ຫຼາຍໆ. ອັນເນາະ ເຫັນຢູ່ເນາະ. ດຽວພາເລາະເບິ່ງກ່ອນເນາະ ເລາະຂຶ້ນໄປເລື້ອຍໆ. ນ້ຳບໍ່ຫຼາຍ ພໍດີເອົາເລີຍ ນ້ຳຊ່ຳນີ້. ປາຄໍ່ມັນຂຶ້ນກ່ອນແລ້ວເນາະ ຝົນຕົກແຕ່ຫວ່າງເຊົ້າ ແລ້ວກໍມາລັດຕອນມື້ແລງມື້ໃໝ່ອີກ ນ້ຳເຫຼືອໜ້ອຍ. ຊຸມປາໃຫຍ່ມັນສະໜິດໝົດແລ້ວ. ໂອ້ ຫຼາຍໆ ມີແຕ່ປາເຊື່ອມ. ນີ້ ເປັນໄງນະ ນີ້ ເຫັນບໍ່ ເປັນຈຸ່ມຢູ່ເດ້. ໂອ້ຍ ມີແຕ່ໂຕແມ່ໄຂ່ນະ ເປັນສອງນິ້ວ. ເລາະ ເລາະໄປເລີຍເນາະ ນ້ຳບໍ່ຫຼາຍ ນ້ຳໜ້ອຍ ພໍດີເອົາເລີຍຊັ້ນ. ນີ້ ໂຕນີ້ນະ ອັນນີ້ເຫັນບໍ່ ມັນກຳລັງໄຂ່ຢູ່ເນາະ ສອງສາມໂຕ. ມັນບໍ່ໃຫຍ່ປານໃດເນາະ ມັນມີແຕ່ໂຕສ່ຳສອງນິ້ວ. ປີແຕ່ເກົ່ານີ້ ໂອ້ຍ ໃຫຍ່ເດ້ ປີນີ້ບໍ່ໃຫຍ່ປານໃດປີນີ້. ກໍເລາະໄປ ເລາະໄປເລື້ອຍໆ. ນ້ຳຊ່ຳນີ້ປາໃຫຍ່ຂຶ້ນນີ້ຄືຊິບໍ່ລອດແລ້ວ. ເຮົາເລາະໄປມາ ເຮົາກໍຊອກປາເຂັງ ປາເຂັງກຳລັງຊິວາງໄຂ່ສອງໂຕນະ ເອົາຕອງມັນກ່ອນເນາະ. ເອົາໄປ ຕອງຫຼິ້ນກ່ອນ. ດຽວເຮົາເລາະ ພາເລາະໄປເລື້ອຍໆເນາະ. ສຳລັບຄລິບນີ້ກໍຊິຖ່າຍໃຫ້ເບິ່ງບໍ່ຫຼາຍເນາະ ເພາະວ່າມາຄົນດຽວ ບໍ່ມີໃຜຈັບກ້ອງ. ດຽວຖ່າຍໃຫ້ເບິ່ງວ່າປິດກ້ອງ ຊິຫາຈັບເອົາປາເນາະ ຫາເລາະໃຫ້ເບິ່ງບັນຍາກາດມັນກ່ອນ. ນັ້ນນະ ປາຄໍ່ ປາຄໍ່ຕົວນີ້. ດຽວເອົາປາຄໍ່ຕົວນີ້ແຫຼະ ແລ້ວເຮົາຈະຫາເລາະເອົາປານ້ອຍເນາະ.